ສະຫາຍຈະເລີນ ເຊີນພວກເຮົາມາ ອັນໜຶ່ງວ່າເພື່ອຮັບຕ້ອນປີໃໝ່ຂອງເຜົ່າມົ້ງເນາະ, ອັນທີສອງກໍແມ່ນເພື່ອວັນເກີດຂອງເພິ່ນ ຢູ່ໃນວັດເລົ່າເພິ່ນບໍ່ເວົ້າເນາະ ຍັງຮັກສາຄວາມລັບ. ອັນມື້ນີ້ກໍແມ່ນອາຍຸເທົ່າໃດບໍ່ກ່ຽວ ອັນນັ້ນ ອັນນັ້ນ ມັນຝາກໄວ້ທະນາຄານ. ໃນຊີວິດປະຕິວັດນີ້ ຂ້າພະເຈົ້າກັບສະຫາຍຈະເລີນນີ້ມີການພົວພັນກັນສົມຄວນ ແໜ້ນແຟ້ນສົມຄວນ. ຂ້າພະເຈົ້າໄດ້ເປັນລູກສິດຂອງເພິ່ນ ຢູ່ໂຮງຮຽນພັກຊັ້ນສູງ ໄປຮຽນຊຸດທຳອິດຢູ່ທ່າງ່ອນ ເພິ່ນເປັນອາຈານສອນປັດຊະຍາເດ້ນີ້ນະ. ສະນັ້ນ ຂ້າພະເຈົ້າມີຄວາມຮູ້ຄວາມສະຫຼາດກໍຍ້ອນເພິ່ນ ຂໍຮູ້ບຸນຄຸນ. ມາຕະຫຼອດໄລຍະເວລາເຮັດວຽກ ຂ້າພະເຈົ້າກໍໄດ້ມີການຄົ້ນຄວ້າກ່ຽວກັບບັນຫາເຜົ່າ ຕາມຄຳຊີ້ແນະຂອງປະທານໄກສອນ. ສະຫາຍຈະເລີນກໍແມ່ນເປັນຜູ້ໜຶ່ງທີ່ວ່າເປັນພະນັກງານຫຼັກແຫຼ່ງຂອງພີ່ນ້ອງເຜົ່າມົ້ງ, ເພິ່ນກໍເອົາໃຈໃສ່ຄົ້ນຄວ້າວຽກງານເຜົ່າມົ້ງນີ້. ສະນັ້ນກໍເລີຍໄດ້ມາພົວພັນກັນໃນດ້ານວຽກງານອັນນີ້ ກໍຢ່າງສະໜິດແໜ້ນນຳກັນ. ອີກອັນໜຶ່ງທີ່ສຳຄັນແມ່ນ ຂ້າພະເຈົ້າກັບສະຫາຍຈະເລີນນີ້ໄດ້ຮັບມອບໝາຍໃຫ້ພ້ອມກັນຮ່າງລັດຖະທຳມະນູນສະບັບທຳອິດຂອງ ສປປ ລາວ. ຂ້າພະເຈົ້າບໍ່ໄດ້ມີຊື່ຢູ່ໃນຄະນະຮ່າງລັດຖະທຳມະນູນດອກ, ແຕ່ວ່າໄດ້ເປັນຜູ້ປະຈຳປາກກາງເພິ່ນ. ມື້ສຸດທ້າຍ ກ່ອນທີ່ໄປຜ່ານສະພາ ບໍ່ໄດ້ນອນໝົດຄືນ ພ້ອມກັນມາກວດເນາະ. ສະນັ້ນ ຂ້າພະເຈົ້າກໍບໍ່ໄດ້ເປັນນັກກົດໝາຍ, ກໍບໍ່ໄດ້ເປັນ ປອ ສຈ ມາຫຍັງ, ແຕ່ກໍໄດ້ເຮັດວຽກນຳກັນ ແລ້ວແລກປ່ຽນບົດຮຽນນຳກັນ, ຕ່າງຄົນຕ່າງຮຽນນຳກັນຫັ້ນນະ. ສະນັ້ນ ຂ້າພະເຈົ້າເຫັນວ່າສະຫາຍຈະເລີນນີ້ເປັນພະນັກງານການນຳຜູ້ໜຶ່ງທີ່ມີປະສົບການຫຼາຍ, ມີຄວາມຮູ້. ເພິ່ນກໍໄດ້ເປັນກຳມະການສຳຮອງສູນກາງໃນກອງປະຊຸມໃຫຍ່ຄັ້ງທີ 3 ພຸ້ນໃດ໋, ຄັ້ງທີ 4 ເນາະ. ຖືວ່າຍັງໜຸ່ມທີ່ສຸດໃນເວລານັ້ນນະ, 33 ປີອະ. ມາຮອດດຽວນີ້ກະວັນເວລາກາຍໄປແລ້ວ, ຍ້ອນວ່າເພິ່ນເຮັດສຳເລັດໜ້າທີ່ແລ້ວ. ອີກບໍ່ດົນນີ້ກະຊິມາເປັນຖັນແຖວພະນັກງານສຳລານນຳຂ້າພະເຈົ້ານີ້ແຫຼະ. ສະນັ້ນ ຂ້າພະເຈົ້າຍິນດີຕ້ອນຮັບພະນັກງານສຳລານເນາະ. ແລະ ໃນໂອກາດນີ້ຂໍອວຍພອນໃຫ້ສະຫາຍ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຮ່ວມກັນກັບພວກເຮົາ ຖັນແຖວພະນັກງານສຳລານນີ້ ປະກອບສ່ວນໃຫ້ແກ່ພາລະກິດຫຼວງຂອງຊາດເຮົາ. ຂ້າພະເຈົ້າກະດຽວນີ້ກໍຍັງເປັນທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຂອງຄະນະຄົ້ນຄວ້າແນວຄິດໄກສອນ ຂອງງານບໍ່ໄດ້ເຊົາເດ້. ສະນັ້ນ ຈະໄດ້ຊວນສະຫາຍຈະເລີນມາເຂົ້າຮ່ວມຢູ່ໃນສະພາທິດສະດີນຳກັນເນາະ. ຂໍຂອບໃຈຫຼາຍໆ. ຂໍຂອບອົກຂອບໃຈຫົວໝູ່ຄຸນທ່ານ ສົມສະຫວັນ ເລັ່ງສະຫວັດ ທີ່ໄດ້ໃຫ້ກຽດຢ່າງອົບອຸ່ນເນາະ, ໄດ້ກ່າວຄວາມເລົ່າທີ່ອົບອຸ່ນ ແລະ ກະຈິງໃຈເນາະ ຕໍ່ຂ້າພະເຈົ້າ. ຂ້າພະເຈົ້າຂໍສະແດງຄວາມບຸນຄຸນ. ຂ້າພະເຈົ້າ ຄັນເວົ້າຮອດ ຂ້າພະເຈົ້າຈື່ຕອນຄ່ຳຄືນຂອງວັນທີ 12 ເດືອນ 8 ປີ 1991 ມີທ່ານລຸງມະຫາຄູ ສຸວັນນະເມທີ ລັດຖະມົນຕີກະຊວງຍຸຕິທຳ, ມີທ່ານ ສົມສະຫວັນ ເລັ່ງສະຫວັດ, ທ່ານ ໄພ ມຸລາ ແລະ ຂ້າພະເຈົ້າ ໃນເຮັດວຽກລັດຖະທຳມະນູນ ຕັ້ງແຕ່ 6 ໂມງເຊົ້າ ຈົນໄປຮອດ 12 ໂມງ ລຸງມະຫາຄູຂໍໄປພັກ ແລະ 1 ໂມງ ທ່ານ ສົມສະຫວັດ ໄປພັກ ເພາະວ່າລຸງມະຫາຄູນັ່ງຢູ່ສາຍຂ້າພະເຈົ້າ, ທ່ານ ສົມສະຫວັດ ແຮ່ງເບິ່ງຂວາ, ທັງສອງຄົນສູບຢາ ສູບໜັກ ຂ້າພະເຈົ້າຈົນເມົາຢູ່ກະທີ ທີ່ສຸດທ້າຍພວກຂ້າພະເຈົ້າກັບທ່ານເກດ ທ່ານຊາຍ ຂ້າພະເຈົ້າຮຽບຮຽງຈົນຮອດ 6 ໂມງເຊົ້າ. ລຸງມະຫາຄູເອີ້ນວ່າໄດ້ແລ້ວບໍ່ ກໍເລີຍໄປລາຍງານ ເພິ່ນກໍວ່າ ໂອ້ ໄດ້ແລ້ວ ເອົາສະບັບນີ້ລະເນາະ ກໍເລີຍສຳເລັດມາເປັນອັນນັ້ນ ນຳເຂົ້າພິຈາລະນາຢູ່ໃນກອງປະຊຸມເທື່ອທີ 6 ຂອງສະພາສູງສຸດຊຸດທີ 2 ວັນທີ 13 ແລະ 14 ກໍຮັບຮອງ 15 ກໍປະກາດໃຊ້. ອັນນີ້ຂໍເລົ່າຄືນ ຍ້ອນບຸນຄຸນຂອງປະທານໄກສອນ, ຍ້ອນບຸນຄຸນຂອງລຸງໂລຫະ ແລະ ຜູ້ນຳລຸ້ນນັ້ນ ເພິ່ນໄດ້ເອົາເສັ້ນເອົາຈາງ ສ້າງແນວທາງປ່ຽນແປງໃໝ່ ເປັນລັດຖະທຳມະນູນ ແລະ ກົດໝາຍ. ອັນນີ້ເປັນສຳຄັນຫຼາຍ. ຂໍຊົມເຊີຍເດີ. ຂໍຂອບອົກຂອບໃຈ. ຕໍ່ໄປນີ້ກໍຈະລົມລະວົງສາມັກຄີ ໂດຍນຳໂດຍທາງເຈົ້າ ທາງລຸງສຸສະວິດ ເລຂາທິການໃຫຍ່.